ໃນທ້າຍອາທິດທີ່ຜ່ານມານີ້, ຄະນະນຳກອງບັນຊາການ ປກສ ແຂວງຫຼວງນ້ຳທາ ນຳໂດຍ ພົນຈັດຕະວາ ອິນສົມ ທຳລະສິນ ຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າຢ້ຽມຢາມ ແລະ ອວຍພອນ ພັນເອກ ທອງສີ ບຸນມາວົງຄຳ ອະດີດຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ພັນໂທ ແສງວັນດີ ວາໄຊຢີ ແລະ ພັນໂທ ເຊັງ ມ່ວງປະດິດ ອະດີດຮອງຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 64 ປີ 5 ເມສາ 1961 ຫາ 5 ເມສາ 2025. ໂອກາດດັ່ງກ່າວ, ຄະນະນຳກອງບັນຊາການກໍໄດ້ອວຍພອນໄຊອັນປະເສີດຕໍ່ອະດີດການນຳຂອງກອງບັນຊາການ ປກສ ແຂວງຫຼວງນ້ຳທາ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງເປັນການສະແດງເຖິງຄວາມຮູ້ບຸນຄຸນອັນປະເສີດຕໍ່ທັງສາມທ່ານ ທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດໃນການນຳພາ, ຊີ້ນຳກຳລັງປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ໃຫ້ເຕີບໃຫຍ່ເຂັ້ມແຂງເດັດດ່ຽວກ້າຫານ ແລະ ເຮັດສຳເລັດໜ້າທີ່ຢ່າງໂດດເດັ່ນ, ສະຫງ່າຜ່າເຜີຍ, ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ.